ມື້ນີ້ຊິອອກຕະຫຼາດໄດ໋ພີ່ນ້ອງເອີຍ. ໄປຕະຫຼາດໄດ໋ພີ່ນ້ອງ ມື້ນີ້ ພີ່ນ້ອງເອີຍ. ມື້ນີ້ອາກາດກໍ ໂອ້ ເປັນໝອກເປັນມົວພີ່ນ້ອງ ເຫັນບໍ່? ເບິ່ງ ຫຼຽວເບິ່ງພຸ້ນ ອາກາດເປັນໝອກເປັນມົວດຽວນີ້ພີ່ນ້ອງເອີຍ. ເຢັນໜ້ອຍໜຶ່ງໄດ໋ພີ່ນ້ອງ. ເຢັນໜ້ອຍໜຶ່ງ ຕ້ອງໄດ້ເອົາຕັ່ງລົງໄດ໋ພີ່ນ້ອງ. ເພາະວ່າມັນ ບ່ອນມັນບໍ່ຮ້ອມຄືລົດໃຫຍ່ໄດ໋ພີ່ນ້ອງ ຕ້ອງໄດ້ເອົາອັນນັ້ນຕັ່ງລົງ. ຕິດໃຫ້ມັນຮ້ອນໜ້ອຍໜຶ່ງພີ່ນ້ອງ. ຕັ້ງລົງໄດ້ພີ່ນ້ອງເອີຍ. ຄືເອົາ ມັນມີເຄື່ອງອຸປະກອນຢູ່ໃນນີ້ພີ່ນ້ອງ ຕ້ອງໄດ້ສ້ອມໄວ້ຄັກໆເນາະ. ນີ້ ເຫັນບໍ່ພີ່ນ້ອງ? ແລ້ວເອົາມາໃສ່ນີ້ແຫຼະພີ່ນ້ອງເອີຍ. ອອກຕະຫຼາດມື້ນີ້. ຕະຫຼາດກະລີແລ້ວພີ່ນ້ອງເອີຍ ມື້ນີ້. ເຫັນບໍ່ພີ່ນ້ອງ? ອຸ່ນລົດໄວ້ໜ້ອຍໜຶ່ງ ມັນໃບໄມ້ມັນຄູ ໃບໄມ້ຕົວມັນຄູລົງພີ່ນ້ອງ ເຕັມລົດເລີຍ. ທຸກປີດອກພີ່ນ້ອງ ຫຼົ່ນ ລົດຈອດຮົ່ມໄມ້ນີ້ບໍ່ໄດ້ເລື່ອງເດີພີ່ນ້ອງເອີຍ ເພາະວ່າມັນເຮັດໃຫ້ລົດເຂົ້າຂີ້ໝ້ຽງ ຕາ ສີຕາຍພີ່ນ້ອງ ສີລົດກໍຕາຍ ເພາະວ່າມັນອັນນັ້ນ ມັນອັນນ່າ ຢາງມັນຕົກລົງໃສ່ແລ້ວກະ ມັນເຮັດໃຫ້ສີເຮົາ ລົດເຮົານີ້ມັນຕາຍພີ່ນ້ອງເອີຍ. ນີ້ ເຫັນບໍ່ພີ່ນ້ອງ? ເບິ່ງດູອາກາດນະ ເປັນໝອກເປັນມົວໄດ໋ພີ່ນ້ອງເອີຍ. ນີ້ ເອົາຂຶ້ນແລ້ວເດ້ພີ່ນ້ອງ ຮຽບຮ້ອຍເດ້. ນີ້ ເບິ່ງ ດອກໄມ້ກໍຕາຍແລ້ວເດ້ພີ່ນ້ອງ ໃກ້ຊິໄດ້ນັ້ນເພິ່ນແລ້ວນີ້ ທຳຄວາມສະອາດແລ້ວນີ້ພີ່ນ້ອງເອີຍ. ເຫັນບໍ່? ມື້ຊືນຫັ້ນ ອັນນີ້ທຳຄວາມສະອາດ ໃບໄມ້ມັນເຕັມນີ້ແຫຼະ ກໍເລີຍອັນ ໃຊ້ຈັກພີ່ນ້ອງ ດູດອອກ ຫຍ້ຳແລ້ວກໍດູດເອົາພີ່ນ້ອງ ດູດເອົາແລ້ວກໍໄປໃສ່ອັນ ໄປໃສ່ເຫງົ້າຫັ້ນແຫຼະພີ່ນ້ອງ ເຫັນບໍ່? ເດ້ ເອົາມາໃສ່ເຫງົ້ານີ້ ເພາະວ່າປີໜ້າມັນຊິງາມເດ້ພີ່ນ້ອງ. ເຫັນບໍ່? ເດ້ ໃສ່ເຫງົາໂຕນັ້ນອີກຄືກັນເດ້ ນີ້ໃສ່ເຫງົານີ້ ເຫັນບໍ່ພີ່ນ້ອງ? ປີໜ້າມັນກໍງາມ ມັນກໍຊິເປັນໝາກອີກພີ່ນ້ອງ ເປັນໝາກຫຼາຍອີກພີ່ນ້ອງ. ປີໜ້າ ນີ້ກໍຕັດແລ້ວເດ້ນີ້ ຍັງຊິຕັດອີກຢູ່ໄດ໋ນີ້ ມັນຍັງສູງຢູ່ພີ່ນ້ອງ ໂຕນັ້ນ ຊິຕັດອອກອີກ ບໍ່ຢາກໃຫ້ມັນສູງພີ່ນ້ອງ. ອັນນີ້ມັນກໍມາງຳ ມັນມາງຳກົກອັນນີ້ ນີ້ ຊິຕັດອອກອີກນີ້ ຕົວນີ້ ງ່ານີ້ ຕັດໃຫ້ມັນນັ້ນ ນ້ອຍລົງອີກພີ່ນ້ອງ. ມັນງຳ ມັນເຫັນບໍ່? ມັນງຳແລ້ວມັນບໍ່ງາມ ງຳແລ້ວມັນບໍ່ເປັນໝາກພີ່ນ້ອງ. ເດ້ ຕົ້ນດອກໄມ້ອັນນັ້ນ ມັນເປັນຍາມອັນນັ້ນ ມັນຍາມໜາວເດ້ພີ່ນ້ອງ. ນີ້ເຫັນບໍ່? ຕົ້ນນີ້ເປັນຍາມໜາວນີ້ ເຫັນບໍ່? ນີ້ ຍາມໜາວແລ້ວເພິ່ນຂຶ້ນໂລດໃດ໋ ຂຶ້ນແລ້ວກໍຕາຍໂລດໃດ໋ພີ່ນ້ອງເອີຍ. ນີ້ ເຫັນບໍ່ພີ່ນ້ອງ? ຂີ້ມູກຍ້ອຍເດ້ພີ່ນ້ອງເອີຍ. ເບິ່ງ ເພາະວ່າຍາມນີ້ມັນຍາມຄົນໄປລາໄປການເດ້ພີ່ນ້ອງເອີຍ ດັງໜ້ອຍໜຶ່ງ ສຽງລົດ. ເບິ່ງມັນ ໃບໄມ້ມັນເຕັມຢູ່ພີ່ນ້ອງ ເຕັມອັນນ່າ ເດີ່ນບ່ອນເຮົາຈອດລົດພີ່ນ້ອງ. ນີ້ເບິ່ງເຂົາເຈົ້າໄປການ ໄປລາໄປການພີ່ນ້ອງເອີຍ. ແຕ່ໃຄແນ່ ອັນພວກຂ້ອຍມັນອັນນັ້ນແລ້ວ ວິດຖ່າຍແຫຼະ ອອກກິນວຽກນານແລ້ວ. ເບິ່ງແດ່ ໃບໄມ້ກໍປ່ຽນສີແລ້ວພີ່ນ້ອງເອີຍ. ເຫັນບໍ່? ໃບໄມ້ກໍປ່ຽນສີ ປ່ຽນເບິດທຸກຕົ້ນໄມ້ແລ້ວເດ້ ເຫັນບໍ່? ຕົ້ນໃດກໍປ່ຽນສີພີ່ນ້ອງເອີຍ. ເຫັນບໍ່? ເບິ່ງ ຕົ້ນໃດກໍໄດ້ພີ່ນ້ອງ. ເຫັນບໍ່? ຈັກໜ້ອຍອີກ 2-3 ທິດ 2 ທິດນີ້ກໍເບິດແລ້ວພີ່ນ້ອງ ເຫຼືອແຕ່ກ້າງແລ້ວພີ່ນ້ອງ. ເຫັນບໍ່? ລົດບັສໄປນີ້ ໂອ້ຍ ສຽງລົດອັນນ່າ ເດ້ ລົດບັສໂຮງຮຽນອັນນີ້ພີ່ນ້ອງ. ອັນນ່າ ສຽງລົດ emergency ມັນໄປພີ່ນ້ອງ ເຫັນບໍ່? ເພາະວ່າອັນນີ້ມັນໃກ້ອັນເດ້ ມັນໃກ້ອັນນັ້ນ ທາງໃຫຍ່ເດ້ພີ່ນ້ອງເອີຍ ເຫັນບໍ່? ນີ້ລົດ emergency ໄດ໋ ຫັ້ນໃດ໋ພີ່ນ້ອງ ambulance ເຂົາຮ້ອງພີ່ນ້ອງ. ແຕ່ວ່າອັນ ມັນໄປທຸກອັນນັ້ນແຫຼະພີ່ນ້ອງເອີຍ ມັນໄປທຸກອັນ ທຸກຍາມແຫຼະພີ່ນ້ອງເອີຍ. ນີ້ລັອກໄວ້ໄດ໋ພີ່ນ້ອງ. ຍັງຊິໄປແຫຼະ. ຮອດໂມງແລ້ວບໍ່? 8 ໂມງປາຍ. 8 ໂມງເທົ່າໃດ? 8 ໂມງເທົ່າໃດ? 8 ໂມງ 20. 8 ໂມງ 20 ໄປບໍ່? ໄປເລີຍ. ໄປກໍໄປ. ເພິ່ນຊວນໄປແລ້ວໄດ໋ພີ່ນ້ອງເອີຍ. ນີ້ ໂອເຄພີ່ນ້ອງ ໂຊກດີ ໂຊກດີເດີ. ພຸ້ນແຫຼະ ໄປຕະຫຼາດແລ້ວບາດນີ້ ໄປພໍ້ກັນຢູ່ຕະຫຼາດພຸ້ນແຫຼະພີ່ນ້ອງເອີຍ. ໂອເຄ ໂຊກດີ. ນີ້ ນີ້ ນັ່ງຖ້າຢູ່ເດ້ ມັນມົວເດ້ພີ່ນ້ອງ ອາກາດແວ່ນນີ້ມັນມົວ ເຫັນບໍ່? ເພາະວ່າມັນໜາວເດ້ພີ່ນ້ອງ ນີ້ ນັ່ງຖ້າຢູ່. ໂອເຄພີ່ນ້ອງ ໂຊກດີເດີ. ມາຕະຫຼາດເດີພີ່ນ້ອງເອີຍ ມາຊື້ອັນເຂົ້າປຸ້ນ ຊື້ຫຍັງອັນນີ້? ງາ ງາພີ່ນ້ອງ ເອົາງາ ເບິ່ງຂອງຂາຍເຂົາເຕັມທີ່ເລີຍ ຢູ່ໃສກໍໄດ້. ນີ້ ຊື້ງາ ຂອງຂາຍເຂົາເຕັມເລີຍເດີພີ່ນ້ອງເອີຍ. ມີມາມ່າເຕັມເລີຍພີ່ນ້ອງ ແມ່ນຫຍັງກໍເຕັມ ຂອງຢູ່ຂອງກິນ ເປັນຜັກທຽມເລີຍພີ່ນ້ອງ ຜັກທຽມຈືນ ຜັກທຽມຂົ້ວເລີຍຕົວນີ້ພີ່ນ້ອງ. ພີ່ນ້ອງເອີຍ ມາຮອດຕະຫຼາດນີ້ ເບິ່ງວິວ ວິວແຖວນັ້ນ ອັນນ່າ ເຂົາຖົມຂີ້ເຫຍື້ອເດ້ພີ່ນ້ອງ ສູງໆ ຫັ້ນ ເອົາຂີ້ເຫຍື້ອມາຖົມ ນົກໜູປູປີກກະປານເລັກພີ່ນ້ອງ ເຫັນບໍ່? ນົກກະຫຼາຍເດ້ພີ່ນ້ອງເອີຍ ແຖວນີ້ຈັກນົກຫຍັງ ນົກມາແຕ່ທະເລບໍ່ ມາກິນອັນນັ້ນ ຂີ້ເຫຍື້ອ ກິນຂີ້ກະດັກກະເດືອນແລ້ວ ພວກເຂົາຂຸດເດ້ພີ່ນ້ອງ ເຫັນບໍ່? ເປັນຄູຢູ່ຫັ້ນ ແຕ່ກີ້ນີ້ເປັນທາມເດ້ພີ່ນ້ອງ ແຖວນີ້ ດຽວນີ້ເປັນອັນນັ້ນ ເປັນພູດຽວນີ້ ເພາະວ່າເຂົາເອົາຂີ້ເຫຍື້ອມາຖົມ ຖົມ ຖົມ ເຂົາຖົມມານີ້ເປັນ 10 ປີແລ້ວບໍ່ຈັກ ປະມານນັ້ນ ຖົມກະທຳອິດພີ້ແຫຼະ ຕັ້ງແຕ່ພີ້ແຫຼະ ເນາະ ພີ້ແຫຼະ ເລີ່ມແຕ່ນີ້ມາແຫຼະ ມັນສູງໜ້ອຍໜຶ່ງແລ້ວມັນໄປພຸ້ນ ບາດນີ້ມັນກັບຄືນມາຄືເກົ່າອີກພີ່ນ້ອງ ເອົາໄປເອົາມາແລ້ວເປັນພູເລີຍເດ້ພີ່ນ້ອງເອີຍ ນັ້ນບໍ່ແມ່ນສູງຍ້ອນຫຍັງເດ້ ສູງຍ້ອນຂີ້ເຫຍື້ອເດ້ພີ່ນ້ອງ ເຫັນບໍ່? ອັນນີ້ແມ່ນທາງດ່ວນ ດ່ວນກໍບໍ່ດ່ວນແທ້ດອກ ດ່ວນຍັງມີໄຟແດງຢູ່ ແຕ່ເຂົາໃຫ້ສະປີດໄວພີ່ນ້ອງ ແຕ່ວ່າແຖວນັ້ນກໍມີແຕ່ຕະຫຼາດເດ້ພີ່ນ້ອງເອີຍ ຕະຫຼາດຂາຍລົດ ຂາຍຫຼາຍແນວແຫຼະ ອັນນີ້ເປັນ ເຂົາຮ້ອງມໍ ມໍນ້ອຍໆ ນີ້ກໍຖະໜົນກໍສູງກວ່າອັນນ່າ ເຮືອນຄົນຄືກັນພີ່ນ້ອງ ແຖວນີ້ກໍໄດ້ ນ້ອງເອີຍ ແຕ່ວ່າແຖວນີ້ແມ່ນອັນບ່ອນແປງລົດ ຂ້າງນີ້ ຂ້າງທາງບ່ອນຂ້າງນີ້ແມ່ນບ່ອນແປງລົດຄືກັນພີ່ນ້ອງ ຕະຫຼາດ ອັນນີ້ມີຕະຫຼາດ ຕະຫຼາດຂາຍຂອງກິນ ມີແຕ່ຕະຫຼາດດຽວນີ້ພີ່ນ້ອງ ຂ້າງນີ້ ໂອ້ ໄປພຸ້ນຍັງແມ່ນຮ້ານອັນແຄມໂບເດຍພີ່ນ້ອງ ໄປພຸ້ນແມ່ນໄປ ລົງໄປທາງໃຕ້ ມັນແມ່ນຕະຫຼາດແຄມໂບເດຍ ເຂົາຂາຍຂອງກິນ ອັນນີ້ແມ່ນຕະຫຼາດລາວເຮົາ ອັນນີ້ ພີ່ນ້ອງເອີຍ ອາກາດມື້ນີ້ກໍ ໂອ້ຍ ຄຶ້ມເບິດມື້ແລ້ວມື້ນີ້ພີ່ນ້ອງ ເບິ່ງແດ່ ລົດໂຮງຮຽນນະ ເປັນແຖວຢູ່ພີ່ນ້ອງ ເຫັນບໍ່? ລົດໂຮງຮຽນໄດ້ຫັ້ນໃດ ລົດສະກູບັສແຫຼະພີ່ນ້ອງ ມັນແລ່ນເຂົ້າໄປຫັ້ນ ພີ່ນ້ອງເອີຍ ອ້າວ ໂອເຄເດີ.